ໜັບສະໜູນຂ່າວໂດຍ ເປັບຊີ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ 2025-2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ 2026-2030 ໃນວັນທີ 6 ພຶດສະພາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍທ່ານໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນ ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ສືບຕໍ່ເອົາໃຈໃສ່ ເພື່ອເຮັດໃຫ້ວຽກງານມີການປ່ຽນແປງຢ່າງຕັ້ງໜ້າ. ຊຶ່ງທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ການນຳຂັ້ນສູນກາງ ແລະ ທ້ອງຖິ່ນຂອງຂະແໜງໂຍທາທິການ ແລະ ຂົນສົ່ງທົ່ວປະເທດ ນຳເອົາເນື້ອໃນທີ່ໄດ້ປຶກສາຫາລືກັນ ນຳໄປກວດກາຄືນ ແລະ ນຳພາເຮັດໃຫ້ແທດເຖິງຕົວຈິງ ເປັນຕົ້ນ: ໜຶ່ງ, ຍົກລະດັບ ແລະ ພັດທະນາໂຄງລ່າງພື້ນຖານຄົມມະນາຄົມຂົນສົ່ງຢ່າງເປັນລະບົບຄົບຊຸດ ເພື່ອເຊື່ອມຈອດພາຍໃນ, ພາກພື້ນ ແລະ ສາກົນ, ໂດຍເຮັດຢ່າງມີຈຸດສຸມ, ເນັ້ນໃສ່ບັນດາເສັ້ນທາງສາຍຫຼັກທີ່ເປັນສາຍເລືອດຂອງເສດຖະກິດ 13 ເໜືອ ແລະ 13 ໃຕ້ ແລະ ເສັ້ນທາງອື່ນໆທີ່ໄດ້ກຳນົດໄວ້ໃນມະຕິຂອງລັດຖະບານ ສະບັບເລກທີ 05/ລບ ລົງວັນທີ 30 ມີນາ 2026 ລວມທັງການຈັດຕັ້ງປະຕິບັດມະຕິ 165/ສພຊ ແລະ ມະຕິ 10/ລບ ວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ຫຼື ໂຄງການ OPBRC ແລະ PRTC. ນອກນັ້ນກໍໃຫ້ກະຊວງໂຍທາທິການ ແລະ ຂົນສົ່ງ ສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງທ້ອງຖິ່ນ ເພື່ອຮ່ວມກັນຄົ້ນຄວ້າແຜນພັດທະນາເສັ້ນທາງຮ່ວມກັນ ເຂົ້າຫາແຫຼ່ງທ່ອງທ່ຽວ ແລະ ຈຸດສຸມພັດທະນາ ແລະ ຈຸດສຸມການຜະລິດ, ເອົາໃຈໃສ່ ແລະ ເປັນເຈົ້າການຢ່າງແທ້ຈິງໃນການຄຸ້ມຄອງລົດດັດແປງ, ບັນທຸກນ້ຳໜັກເກີນ ເພື່ອຮັກສາເສັ້ນທາງທີ່ມີແລ້ວບໍ່ໃຫ້ເປ່ເພເສຍຫາຍ ແລະ ສາມາດສັນຈອນໄດ້ເປັນປົກກະຕິດີ. ສອງ, ພັດທະນາຕົວເມືອງຕິດພັນກັບປົກປັກຮັກສາສິ່ງແວດລ້ອມຕົວເມືອງ ແລະ ຄວາມສະອາດງາມຕາໃນຕົວເມືອງ ເປັນຕົ້ນ ການແກ້ໄຂບັນຫານ້ຳຖ້ວມຂັງໃນຕົວເມືອງ, ບັນຫາການຄຸ້ມຄອງ ແລະ ຈັດການນ້ຳເປື້ອນ ແລະ ຂີ້ເຫຍື້ອໃນຕົວເມືອງ, ໂດຍສະເພາະຕ້ອງໄດ້ວາງແຜນຍຸດທະສາດໄວ້ກ່ຽວກັບການຈັດການຂີ້ເຫຍື້ອອີເລັກໂທຣນິກ, ເພາະລັດຖະບານໄດ້ມີນະໂຍບາຍຫັນໄປນຳໃຊ້ລົດໄຟຟ້າຫຼາຍຂຶ້ນ. ແນ່ນອນ, ບັນຫາແບັດເຕີຣີລົດທີ່ໝົດອາຍຸການນຳໃຊ້ ຕ້ອງໄດ້ຄົ້ນຄວ້າວິທີການໃນການຈັດການໃຫ້ຄັກແນ່ ແລະ ນຳໄປຜະລິດຄືນໃໝ່. ພ້ອມນັ້ນກໍໃຫ້ບັນດາອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ຄົ້ນຄວ້ານຳໃຊ້ພະລັງງານຈາກແສງອາທິດ ແລະ ພະລັງງານທາງເລືອກອື່ນໃຫ້ຫຼາຍຂຶ້ນຕື່ມອີກ, ໂດຍສະເພາະບັນດາໄຟເຍືອງທາງໃນຕົວເມືອງ. ທັງໝົດກໍເພື່ອແນໃສ່ເຮັດໃຫ້ຕົວເມືອງໜ້າຢູ່, ສີຂຽວ ແລະ ຍືນຍົງ. ສາມ, ພັດທະນາວຽກງານໂຍທາທິການທາງນ້ຳ ຕິດພັນກັບການຮັກສາເຂດນ້ຳແດນດິນ ແລະ ອະທິປະໄຕຂອງຊາດ, ຊຶ່ງຜ່ານມາລັດຖະບານກໍຄືສະພາແຫ່ງຊາດ ໄດ້ສະໜອງງົບປະມານ 200 ຫາ 300 ຕື້ຕໍ່ປີ ເປັນຫຼັກການໃນການຈັດສັນເຂົ້າໃນວຽກງານດັ່ງກ່າວ. ສະນັ້ນ, ມອບໃຫ້ກະຊວງການເງິນ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ທ້ອງຖິ່ນ ກວດເບິ່ງຄືນການຈັດສັນງົບປະມານໃນແຕ່ລະປີ ຕ້ອງມີຈຸດສຸມ ແລະ ຖືເປັນບຸລິມະສິດ ຕາມການຄົ້ນຄວ້າຂອງກະຊວງໂຍທາທິການ ແລະ ຂົນສົ່ງ. ພ້ອມນັ້ນກໍໃຫ້ຄົ້ນຄວ້າເພື່ອນຳໃຊ້ທ່າແຮງຈາກແມ່ນ້ຳໃຫຍ່ທີ່ມີ ເປັນຕົ້ນ ແມ່ນ້ຳຂອງ, ແມ່ນ້ຳສາຂາຕ່າງໆ ແລະ ບັນດາອ່າງເກັບນ້ຳຂອງບັນດາເຂື່ອນໄຟຟ້າ ເພື່ອເປັນທາງເລືອກໃນການຂົນສົ່ງທາງນ້ຳ, ເພາະການຂົນສົ່ງທາງນ້ຳກໍເປັນອີກທາງເລືອກໜຶ່ງທີ່ມີປະສິດທິຜົນ, ຂົນສົ່ງໄດ້ຫຼາຍ ແລະ ຫຼຸດຜ່ອນການແບກຫາບຂອງເສັ້ນທາງໃນການຂົນສົ່ງທາງບົກ. ພ້ອມນັ້ນກໍໃຫ້ສົມທົບກັບອົງການປົກຄອງທ້ອງຖິ່ນ ໃນການຄຸ້ມຄອງການເດີນເຮືອ, ເຕັກນິກເຮືອ, ຄວາມປອດໄພຂອງເຮືອທ່ອງທ່ຽວ, ເຮືອຂົນສົ່ງໂດຍສານ ແລະ ສິນຄ້າ, ໃຫ້ເອົາໃຈໃສ່ໃນການຄຸ້ມຄອງການດູດຫີນແຮ່, ຊາຍ, ຮັບໃຊ້ໃຫ້ແກ່ການກໍ່ສ້າງ, ບໍ່ໃຫ້ສວຍໂອກາດຂຸດຄົ້ນແຮ່ຄຳຕົກຂ້ອນຢ່າງເດັດຂາດ. ສີ່, ໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຄົ້ນຄວ້າແກ້ໄຂບັນຫາການຂາດແຄນນ້ຳປະປາໃນບັນດາຕົວເມືອງໃຫຍ່ໃນຂອບເຂດທົ່ວປະເທດໃຫ້ຂາດຕົວ, ໂດຍສະເພາະນະຄອນຫຼວງວຽງຈັນ, ນະຄອນປາກເຊ, ນະຄອນຫຼວງພະບາງ, ນະຄອນໄກສອນພົມວິຫານ ແລະ ນະຄອນອື່ນໆ, ໂດຍນຳໃຊ້ຮູບແບບການລົງທຶນຂອງລັດ ຮູບແບບ BOT ຫຼື PPP. ພ້ອມນັ້ນ, ຮີບຮ້ອນແກ້ໄຂບັນຫາການສູນເສຍຮົ່ວໄຫຼຂອງນ້ຳປະປາ ແລະ ການໃຊ້ນ້ຳປະປາທີ່ຟຸມເຟືອຍ ທີ່ພາໃຫ້ສູນເສຍລາຍຮັບໃຫ້ໄວທີ່ສຸດ, ໂດຍຄົ້ນຄວ້ານຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າມາຊ່ວຍໃນການກວດກາ ແລະ ຄຸ້ມຄອງ, ເອົາໃຈໃສ່ນຳໃຊ້ວັດສະດຸກໍ່ສ້າງ, ອຸປະກອນທີ່ຜະລິດໄດ້ຢູ່ພາຍໃນ ທີ່ຮັບປະກັນຄຸນນະພາບ, ເປັນຕົ້ນແມ່ນໂຕໂຢລາວ ໃຫ້ກວ້າງຂວາງ. ຫ້າ, ພັດທະນາຂົງເຂດການຄຸ້ມຄອງການບິນພົນລະເຮືອນໃຫ້ມີຄວາມທັນສະໄໝ, ປອດໄພ ແລະ ໄດ້ມາດຕະຖານສາກົນ, ສຸມໃສ່ແກ້ໄຂຂໍ້ຄົງຄ້າງ ແລະ ເລັ່ງລັດການປະຕິຮູບບໍລິສັດລັດວິສາຫະກິດການບິນລາວໃຫ້ສຳເລັດໂດຍໄວ, ຄົ້ນຄວ້າເປັນແນວທາງໄວ້ສຳລັບສະໜາມບິນວຽງຈັນແຫ່ງໃໝ່, ເພາະເຫັນວ່າປັດຈຸບັນສະໜາມບິນວັດໄຕແມ່ນແອອັດຫຼາຍແລ້ວ. ຫົກ, ຄຸ້ມຄອງພາຫະນະ, ການຂັບຂີ່ ແລະ ການຂົນສົ່ງໂດຍສານ, ໂດຍສະເພາະລົດເມໂດຍສານໃນຂອບເຂດທົ່ວປະເທດໃຫ້ມີຄວາມປອດໄພ, ເຊິ່ງຈະຕ້ອງໄດ້ເອົາໃຈໃສ່ຢ່າງຈິງຈັງແທ້ໆ, ແນໃສ່ຮັບປະກັນຊີວິດ ແລະ ຊັບສິນຂອງປະຊາຊົນ, ກໍຄືຜູ້ໂດຍສານ, ເປັນເຈົ້າການສົມທົບກັບກະຊວງປ້ອງກັນຄວາມສະຫງົບ, ແກ້ໄຂບັນຫາການລະເມີດກົດລະບຽບຈະລາຈອນໃນຕົວເມືອງ, ການດື່ມສິ່ງມຶນເມົາ, ການແລ່ນລົດໄວເກີນຂອບເຂດ, ການຂົນສົ່ງດິນ, ຫີນ, ຊາຍ, ວັດສະດຸກໍ່ສ້າງຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບ. ເຈັດ, ພັດທະນາທາງລົດໄຟ ແລະ ບັນດາກິດຈະກຳປິ່ນອ້ອມ ເພື່ອນຳຜົນປະໂຫຍດສູງສຸດໃຫ້ປະເທດຊາດ ແລະ ປະຊາຊົນ, ເປັນຕົ້ນ ເສັ້ນທາງລົດໄຟລາວ-ຫວຽດນາມ, ຄົ້ນຄວ້າສຶກສາຄວາມເປັນໄປໄດ້ເສັ້ນທາງລົດໄຟແຕ່ຄຳມ່ວນ, ຈຳປາສັກ, ຊາຍແດນລາວ-ກຳປູເຈຍ ແລະ ເຊື່ອມຕໍ່ໄປພະນົມເປັນ, ນະຄອນໂຮຈິມິນ ແລະ ບາງກອກໃນຕໍ່ໜ້າ, ຕິດພັນກັບການພັດທະນາລະບົບການຂົນສົ່ງໂລຈິສຕິກໃນຫຼາຍຮູບແບບ ຫຼື Multimodal Label ເພື່ອສ້າງລາຍຮັບໃຫ້ແກ່ປະເທດຊາດໃຫ້ຫຼາຍຂຶ້ນໄປເລື້ອຍໆ. ແປດ, ຄົ້ນຄວ້ານຳໃຊ້ລະບົບທີ່ທັນສະໄໝ ຫຼື ປັນຍາປະດິດ ມາເປັນເຄື່ອງມືຊ່ວຍໃນການພັດທະນາ ແລະ ຄຸ້ມຄອງ, ບໍລິຫານລະບົບພື້ນຖານໂຄງລ່າງຂອງຂະແໜງໂຍທາທິການ ແລະ ຂົນສົ່ງ ເພື່ອໃຫ້ວ່ອງໄວ ແລະ ໂປ່ງໃສ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.